ຕອນນີ້ກຳລັງພວມ ກຳລັງພວມຊິສຸກພີ່ນ້ອງເອີຍ ນະ ສຸດຍອດເລີຍ ວ່າໄດ້ຕາມເປົ້າໝາຍພີ່ນ້ອງ. ແນ່ ເຫັນວ່າບໍ່ໄດ້ປີ້ງບໍ່ບາດນີ້ ເດ້ ລອງ ເດ້ ມາແລ້ວເຫັນບໍ່ ວ່າແລ້ວ ຄັກໆ ຫາຢູ່ຫາກິນດົນລະເດ້ ບໍ່ໄດ້ພາພີ່ນ້ອງຫາຢູ່ຫາກິນ. ໂອ້ ເດ້ ແຄ່ແນ່ມື້ນີ້ຍັງເຫັນບໍ່. ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ທຸກຄົນພີ່ນ້ອງເອີຍ. ຍິນດີຕ້ອນຮັບສູ່ຊ່ອງບ່າວວັນມື້ນີ້. ມື້ນີ້ຊິພາພີ່ນ້ອງຫາຢູ່ຫາກິນຕາມທຳມະຊາດພີ່ນ້ອງເອີຍ. ຫາປາກິນເຂົ້າປ່າພີ່ນ້ອງ. ແລ້ວກໍມາມີ ເດ້ ບ່າວເງິນເພິ່ນແດ່ ມາຫາເພິ່ນອີກເທື່ອສອງ ຊວນວ່າໄປກິນເຂົ້າປ່າ ບໍ່ຮູ້ວ່າຊິໝານ ຊຸດກ່ອນບໍ່ໝານເນາະ ຊຸດນີ້ນີ້ຄືຊິໝານແຫຼະ. ເທື່ອນີ້ຄືຊິໝັ້ນໃຈແດ່ຢູ່ ເພາະວ່າມີມອງນ້ອຍມານຳເດ້. ກະອຸປະກອນເຮົາມື້ນີ້ກະກຽມມາ ຫຼາຍເຕີບ ຫຼາຍເຕີບ. ນີ້ກະມີມອງນ້ອຍແດ່ ຊິລອງເປີດສາກມອງໃຫຍ່ກ່ອນ ມາກັບສ່ຽວເພິ່ນແດ່. ມື້ນີ້ກະມີຜັກຫອມ ຜັກເໝັນ ໂອ້ ແຈ່ວ ປາແດກ ແປກນົວພີ່ນ້ອງເອີຍ. ຖືວ່າມື້ນີ້ແມ່ນຊິໄດ້ກິນເຂົ້າຢູ່ດອນເລີຍໄດ໋ມື້ນີ້. ແມ່ນ ຊິໄປກິນ ຊິໄປກິນແຖວລຸ່ມພຸ້ນແຫຼະ. ຫາໝ່ອງໃດທີ່ວ່າຈຸດຄັກໆແດ່. ໄປພີ່ນ້ອງ ໄປ ແລ່ນໄປເທິງກ່ອນ. ທ່ຽງຊິລົງໄປແລ້ວບາດນີ້. ອ້າວ ບໍ່ຮູ້ວ່າຊິໝານຫຼືບໍ່ ປີ ຮະ? ມີຢູ່ບໍ່? ໂອ້ ໄດ້ປານະນູ ໄດ້ບໍ່? ແຊບ ໂອ້ ເດ້ ແຄ່ແນ່ມື້ນີ້ຍັງເຫັນ ບໍ່ທັນໄດ້ລົງ. ນີ້ ໝານຄັກ ອ້າຍວັນຊິໝານບໍ່ມື້ນີ້? ໝານຢູ່ ໝານຢູ່ ຖ້າຕິດຕາມເບິ່ງນຳກັນ. ນີ້ຕົວໜຶ່ງ ມາຊ່ອຍບໍ່? ເອີ ຄິດໄປເລີຍຂະໜາດເນາະ. ເດ້ ມັນຜິດໝ່ອງ ເປັນນ້ຳໃສ່ນ້ຳມັນແລ້ວ. ມາເນາະ ເບິ່ງໝ່ອງຈະລົງອີກຈັກໜ່ອຍ. ແລ້ວແຖວນີ້ລະ ໄປໄລ່ເບິ່ງຄືຊິຖືກ ໄປໄລ່ເອົາ. ເອົ້າ ໃຊ່ວ່າຍ່າງສຸກແລ້ວບໍ່? ກຳລັງວ່າຊິໄປຄົວ. ຮະ? ເດ້ ເພິ່ນຈະ ເອົາ ລຸ້ນໆ ບາດນີ້. ຊິໝານຫຼືບໍ່ເທື່ອນີ້? ມາຊຸດກ່ອນນີ້ ນ້ຳຫຼາຍກວ່ານີ້. ຮະ? ດັງເລີຍ ດັງເລີຍ. ເອົາ ມອງນີ້ຕະຫວາດຕົກສຸດນະ. ເອົາອີກພີ່ນ້ອງ ລ່ອງນີ້ ລ່ອງນີ້ຍັງບໍ່ຫຼາບເດ້ ເອົາໝ່ອງເກົ່າມາລົງອີກ. ແຄ່ແນ່ວ່າມີໂຕສຳຮອງ ມີມອງນ້ອຍນຳມື້ນີ້. ຖ້າເບິ່ງມື້ນີ້ວ່າຊິໝານຫຼືບໍ່ ຊິໄດ້ປີ້ງຫຼືບໍ່ ທັງສອງອ້າຍເພິ່ນພາ. ນີ້ແຫຼະຄັກເນາະ. ພໍດີງາມເນາະ. ອ່ະ ພີ່ນ້ອງເອີຍ ນີ້ກໍມາພາຍເຮືອອ້າຍສ່ຽວເພິ່ນເດ້ມື້ນີ້. ດຽວຊາຍເພິ່ນເປັນໝໍມື້ນີ້ ລອງງານ ເປັນໝໍເອງ ລອງງານນີ້. ຫາຢູ່ຫາກິນດົນລະເດ້ ບໍ່ໄດ້ພາພີ່ນ້ອງຫາຢູ່ຫາກິນ. ຢູ່ໃນຄລິບນ້ຳມັນ ຍ້ອນນ້ຳມັນມັນຂາດແຄນເລີຍພີ່ນ້ອງເອີຍ. ເກີດຜົນກະທົບຫຼາຍຢູ່ລາວນີ້. ມັນກໍໄດ້ຊີວິດເນາະ ມັນກໍໄດ້ສະຖານທີ່ກິນໄປໄດ້ພີ່ນ້ອງເອີຍ. ຄັນບໍ່ເບິດສົງຄາມ ສົງຄາມເຂົາບໍ່ແລ້ວ ກໍຄືຊິບໍ່ເບິດງ່າຍດອກແນວນີ້. ຜ່ານໄປກາຍເຄິ່ງເດືອນແລ້ວເດ້ 10 ປາຍກວ່າມື້. ຄືນເດ້ ນ້ຳມັນໄຫຼໄປທາງຫຼັງຄືນ. ໂອ້ ໜ້ອຍດຽວດອກ ແຕ່ວ່າຈັກມັນມີແນວນະຢູ່ຫັ້ນນະ. ລະວັງ ລະເລີຍ. ໂອ້ ຫັ້ນເດ້ຜັກກຸມ. ເອົາບໍ່? ນີ້ຜັກກຸມ ຫັ້ນຜັກກຸມພີ່ນ້ອງເອີຍ. ກຸມແໜບ ມັນບໍ່ມີຍອດອ່ອນນະ. ເອີ ມັນຈະແກ່ນຳແລ້ວ. ໂອ້ຍ ແຕ່ກ່ອນນີ້ ຊ່ວງຂ້າມນ້ຳໄດ້ນີ້ ໄປເກັບຜັກ ກູເລີຍບໍ່? ຢ້ານມັນດອນນະ. ດຽວ ບາດນີ້ ເອົາ ກູມອງກ່ອນ ນ້ອງເອີຍ. ເປັນແບບເຜົາອະ ຍ່າງ. ຫຼຸດ ຫຼຸດໄປແດ່ ມັນຕໍ່ຄືນ. ກູປິດຄລິບງານ ວ່າແລ້ວ ຕົກໃຈ. ວ່າແລ້ວ ວ່າແລ້ວ ເຫັນບໍ່? ມັນຢູ່ປ້າຍເນາະ. ໂອ້ຍ ແມ່ນຄວາມ ຄວາມຫວັງຢູ່ເນາະ. ເອີ ໃຊ່ຫັ້ນ ປາຍ້ອນ ເອີ ປານານູບໍ່? ໂອ້ ເດ້ ຂາວຈົວະ ກັບປາຍ້ອນເນາະ. ນານູບໍ່? ເດ້ ລອງ ເດ້ ມາແລ້ວ ເຫັນບໍ່? ວ່າແລ້ວ ຄັກໆໆ ມານໆໆໆ ເອົາ ເກືອບບໍ່ໄດ້ກິນຍ່ອຍເນາະ. ແນ່ເນາະ ແນ່ວ່າມີມອງເດ້. ຂ້ອຍວ່າແລ້ວ ເຫັນບໍ່? ມັນຕ້ອງຢູ່ປາຍປ້ອມ. ນີ້ ປານານູ. ມາແລ້ວ ມາແລ້ວ ເບິ່ງ ສົມວ່າປານານູນີ້ກໍໜ້າຄືໜູອີ່ຫຼີເນາະ. ເອົາໄວ້ຖ່າຍເນາະ. ຖືວ່າກໍມາແລ້ວໂຕໜຶ່ງ ພີ່ນ້ອງເອີຍ. ຮະ ຕາຍຕິ. ໄດ້ຂັງແລ້ວບັດນີ້ ມັດແລ້ວ ມັດກັບອັນນ່າ ກັບນ້ຳບົກບາບຈັ່ງນະ. ໂອ້ ມາດີໄດ໋ ອອກຄືນນີ້ ນີ້ ນີ້ ບໍ່ໄດ້ກິນໄດ້ເລີຍເດີ. ນີ້ ລຸ້ນ ມາລຸ້ນມອງນ້ອຍພີ່ນ້ອງ ລຸ້ນມອງນ້ອຍ ລຸ້ນມອງສີ່ພີ່ນ້ອງເອີຍ. ຫາປາສອຍແລ້ວບັດນີ້ ປາສອຍປາງນ້ຳ ພໍຊິໄດ້ພາມີຮີບ. ບາງຢ່າງນີ້ ປານານູໃຫຍ່ໂຕໜຶ່ງ ຖືວ່າມອງ 7 ເຊັນ ມອງໃຫຍ່. ມີຊ່ວງໜຶ່ງເນາະ ຕອນເຂົາອັດເຂື່ອນ ເຮັດເຂື່ອນໃໝ່ໆເນາະ. ມອງນ້ອຍລົງເລີຍ ແຕ່ວ່າທີ່ ແຕ່ກໍເປີດສາວກ່ອນໝູ່ມອງສີ່ນີ້ ເຂົາຢ້ານຜູກັນເດ້ 10 ປາຍ 20 ໂຕນີ້ 40 ໂຕນີ້ ໂອ້ຍ ປີນີ້ ໂອ້ຍ ກໍ ຫຼາຍເຕີບເລີຍເນາະ ຫຼາຍເຕີບແລ້ວ ຫຼາຍຮີບເຕີບແລ້ວເດີ. ບັດນີ້ເຮົາມາລຸ້ນທຸກຄົນເດີ. ເຮີ້ຍ ຍັງໃສແດ່ ອ້າວ ແຖວປາຍ ປາກ້ວຍ ມອງຜ່ານເບິດເດ້ ປາສອຍເຫັນແລ້ວ ເດ້. ອັນນີ້ປາກ້ວຍ ປາຂຶ້ນມາໃໝ່ ປາເຫາະ ປາໝໍນີ້ ປາກ້ວຍ ປາກ້ວຍ ເດ້ ເດ້ ປາສອຍ ແຕ້ມທີສອງນະ. ມັນຊິແມ່ນຄວາມເຈົ້າຂອງມອງວ່າບໍ່ຈັກເອີຍ ວ່າມັນຊິຢູ່ໝ່ອງປາຍໆ ເພິ່ນວ່າ. ໂອ້ ສ່ວນຫຼາຍມັນປີນເບິດຈັ່ງຊີ້ນີ້ແຫຼະ. ເດ້ ງາມ ງາມ ປາຫຼັງນ້ຳ ອ້າວ ເອີຍ ຫາໄປອີກເນາະ. ໂອ້ຍ ເຫັນຄືຊ່ວງປາຂຶ້ນນາຍ ເພິ່ນວ່າ 500-600 ໂຕເດ້ ມັນຊິຄັກເນາະ. ເອົາ ເອົາ ອຶບ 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 ນະ ເລີ່ມ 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 ລຸ້ນ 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 ລຸ້ນ. ມັນຊິຢູ່ໝ່ອງປາຍໆເດ້ ເພິ່ນວ່າ. ນັ້ນ ເອົາ ທຸກຄົນເອີຍ ນັ້ນ ໂອ້ຍ ຈົນປີນໝອງ. ແນ່ ໝ່ອງປາຍໆ ສາມເລີຍ. ຮະ? ໂອ້ ລົມແຮງເລີຍ. ສະປີດ. ໄປກັນ. ປາກ້ວຍຫຼາຍແທ້. ຮະ? ເອົາ ສີ່ຫ້າໂຕພຸ້ນເຖີ. ເອົາ ໜຶ່ງ ສີ່ ໂອ້ ປາສອຍກໍໄດ້ 15 ຂ້ອຍໂຕໜຶ່ງລະ 15 ຄົນແສນ 16 ເອົາ ປາເກາະ ແລ້ວກໍ ນີ້ປານານຸງ ຕົ້ມມັນເຢັນ ຖອກຕະຄຸ ມັນເຢັນແລ້ວເອົາໝອງນີ້ຈຸ່ມລົງ ຈຸ່ມຍອງໆໆຂຶ້ນ ແລ້ວ 20 ປາຍເລີຍນີ້. ຮະ? ເຖິງແລ້ວ 20 ປາຍ. ປາປົ່ນເນາະ ປາປົ່ນ ປາປົ່ນ. ມີເດ້ປາສອຍ. ມີລະ ມີລະ ມີ ໂອ້ຍ ມີແຕ່ເຫິງບໍ່ແຫ້ງ ມີແຕ່ເຫິງ. ຂ້ອຍໄລ່ວ່ານີ້ ມື້ຄືນນີ້ປາຈະຈັບສອງໂຕ ປາສອຍໂຕດຽວ. ໂອ້ ມອງປະມານ ລຸງປະມານແຫຼະ ວ່າໄປແລ້ວ ມີແຕ່ຖິ້ມໂລດໝອງນີ້ນະ. ຖິ້ມເລີຍ ຖ່າຍເລີຍຫຼືບໍ່ຫັ້ນ? ຖ່າຍເລີຍ ຖ່າຍເລີຍ. ໂອ້ຍ ສອງຊ່ອງພຸ້ນແຫຼະ. ຊິໄປບອກວ່າຖິ້ມເລີຍຈະໄດ້ ໝອງລຸງກໍເຄີຍໝານມາແລ້ວແຕ່ກ່ອນ. ເຄີຍຂາຍໄດ້ເງິນແລ້ວ. ປາມັນບໍ່ຫຼາຍມັນກໍບໍ່ໝານຕິ. ອັນນີ້ປາຫາກກ້ວຍຫັ້ນ. ໂອ້ຍ ໄດ້ຫຼາຍເລີຍ ຕິດຕັ້ງປ່ອຍເດ້ບາດ. ແນ່ ເຫັນວ່າບໍ່ໄດ້ປີ້ງບໍ່ບາດນີ້? ມື້ນັ້ນມາປີ້ງຫົວເສືອເນາະ. ປີ້ງຫົວເສືອ ມາປີ້ງຫົວເສືອຢູ່ບ້ານໄວ້. ໜ້າຜັກກະໂດດ ກະໂດດນ້ຳແທ້. ໂອ້ຍ ຢ່າເຊັດໄດ້. ໂອ້ຍ ເປັນຖືໝອງ ຂ້ອຍຈະດຸມໄກ່ແຮງ. ຢ່າປະມັນເຖາະ. ຊ່າງວ່າມາຂອດ ຈັກໂຕຊິນະ. ໂອ້ຍ ບໍ່ຈັກ 20 ປາຍ ປາປົ່ນ ປາປົ່ນ. ປົ່ນກໍຢ່າງນະ ກໍຍັງວ່ານັບ ນັບໄປນັບມາແລ້ວມັນໂຊກັນ ກໍເລີຍລືມເລີຍ ປະເລີຍ. 20 ປາຍ ນັບຖ້າປີ້ງ ຈັ່ງນັບ. ໂອ້ຍ ເອົາດັງໄຟໂລດນະ ຈັກໜ້ອຍປາຂຶ້ນໃໝ່ ບໍ່ມີຈັກຟືນດັງ ປີ້ງຄັກແນ່ລູກ. ເດ້ ມາເພຍຍ້ອນຕິອະ ມາເພຍປາ. ໜັກ ມັນສານ້ຳເຖົ້າມັນໄຫຼ. ຮະ ຕັ້ງຊິໄປເດ້ ແປັບເດ້ ເດ້ ມາແປັບບໍ່? ເອົາໄປແຊ່ກັນກິນຕິວ່າ ປາວ່າຢູ່ລຸ່ມໃຕ້ຫັ້ນ. ໂອ້ຍ ຫຼາຍໆດອກຊັ້ນ. ຂອງໝອງນ້ອຍ ຂອງໝອງນ້ອຍ ບໍ່ ລອງທີໜຶ່ງໝອງນ້ອຍໄດ້ນີ້. ມອງໃຫຍ່ ຖືວ່າລອງທີໜຶ່ງ ມອງໃຫຍ່ນີ້ໄດ້ປາໜ້າໜູ ມອງນ້ອຍໄດ້ປາລວມຮິດ ມີປາສອຍ ປານີ້ ລັງນ້ຳ. ຈັກໂຕ? ຕອນນີ້ຊິຂຶ້ນມາປີ້ງປູປີ້ງປາພີ່ນ້ອງເອີຍ. ອັນນີ້ເພິ່ນຊິປາ ເພິ່ນແຈ້ງມອງຜູ້ດຽວກ່ອນ. ນີ້ເຄື່ອງຂອງອຸປະກອນເຮົາກຽມແລ້ວລຽບຮ້ອຍ. ໄປ ໂອ້ຕາຍ ມາ ຖືວ່າໄດ້ຕາມເປົ້າໝາຍພີ່ນ້ອງ. ມື້ນີ້ໄດ້ກິນເຂົ້າປ່າແລ້ວມື້ນີ້ ເດ້ປາເຮົາ ຖືວ່າກໍໝານຢູ່. ໂອ້ ຢາກກິນກໍເກັບເອົາວ່າຕິ ເຈົ້າຂອງເພິ່ນຢູ່ນີ້ແລ້ວ. ໂອ້ ຄັກໆ ພີ່ນ້ອງ ເຢັນດີຂະໜາດເລີຍ. ຢູ່ກັບທຳມະຊາດຈັ່ງຊີ້ມັນກໍຄັກເດ້. ຢູ່ກັບທຳມະຊາດພີ່ນ້ອງເອີຍ ຕິດກັບນ້ຳກັບ ທຳມະຊາດບ້ານນອກບ້ານນາ ຫາກິນຕາມປ່າຕາມດົງ. ນີ້ ຖືວ່າມື້ນີ້ໄດ້ປີ້ງລະມື້ນີ້. ຕອນນີ້ກຳລັງທຳການກໍ່ໄຟພີ່ນ້ອງເອີຍ. ດຽວຊິໄປຫາມີດຫີບກ່ອນ. ໂອ້ຍ ບໍ່ມີແນວຮອງ. ໂອ້ຍ ຂະໜາດເພິ່ນກໍດັງໄຟແລ້ວພີ່ນ້ອງ. ງານບຸນບັ້ງໄຟ ຄັນຢ້ານແນວນັ້ນ ງານບຸນບັ້ງໄຟຊິບໍ່ໄດ້ຖ່າຍແລ້ວຕາມເບິ່ງ. ແດດໜຶ່ງແລ້ວບັດນີ້. ໂອ້ ຕອນນີ້ເພິ່ນກໍດັງໄຟຖ້າລະ. ໂອ້ ມີແນວຍິນຢູ່ບໍ່ຫະ? ໂອ້ ຄັກໆໆ ພີ່ນ້ອງເອີຍ. ນັ້ນ ເຫັນແລ້ວ ເຫັນແລ້ວ ເຫັນແລ້ວ. ດຽວປີ້ງປາກ່ອນພີ່ນ້ອງເອີຍ. ໂອ້ ນີ້ ປາໜ້າໜູພີ່ນ້ອງເອີຍ ເຫັນບໍ່? ປາໜ້າໜູໃຫຍ່ ໜ້າຄືກັນເດີຂ້ອຍຂະໜາດ. ໂອ້ ພໍ່ເຖົ້າເຂົາເບິ່ງນຳເມືອງໃໝ່. ປາສອຍພີ່ນ້ອງເອີຍ ປາສອຍບ້ານເຮົາເອງ. ໂອ້ ມີຫີບນີ້ກໍບໍ່ຢາກເລືອກປານໃດເນາະ. ອຸ້ຍ ໂອ້ ຝົນຄຶ້ມເຫຼືອມເດ້ ຄັນບໍ່ຮຽນນີ້ບໍ່ເປັນໄດ໋ສັດນີ້. ເອີ ເອົາຕິ ເອົາຕິ ແກ້ຂາດ ແກ້ຂາດເອົາຕິ. ໂອ້ ຕ້ອງມີບໍ່? ໂອ້ຍ ບໍ່ມີແນວຍິນເນາະ. ອ້າວ ຍາຍໍເອີຍ ຢູ່ດີມີແຮງ ຂ້ອຍແຂງກິນເຂົ້າແຊບເດ້. ຖືວ່າຜ່ານ ບໍ່ມີເປັນສັງ ຄັນໄດ້ຕົວນີ້. ເອີ ແຕ່ວ່າ ຢູ່ດີມີແຮງ ຂ້ອຍແຂງກິນເຂົ້າແຊບ ວ່າຈະເວົ້າ. ມັນແບບລົມມັນມາເບິ່ງ ຝຸ່ນໄຟມັນ. ຈັດໄປເລີຍພີ່ນ້ອງ ເຫັນບໍ່? ສີ່ຫີບພຸ້ນບໍ່? ໂອ້ ຄັກໆໆ ຍັງເຫຼືອອີກເດ້ນີ້ພີ່ນ້ອງນີ້ ຍັງເຫຼືອອີກເດ້ນີ້ ຍັງເຫຼືອອີກ ຍັງເຫຼືອເອົາເມືອໃຫ້ລູກ. ສຸດຍອດເລີຍບາດນີ້ ຊິໄດ້ກິນປີ້ງປາ. ຖືວ່າມື້ນີ້ນີ້ອາກາດນີ້ສຸດຍອດເລີຍພີ່ນ້ອງ ກັບຮິມເຊແຄມນ້ຳເລີຍພີ່ນ້ອງເອີຍ. ອຸດົມສົມບູນຂະໜາດ. ຜັກກຸມກໍຫຼາຍຢູ່ພີ່ນ້ອງ. ມີແນວເປັກໄປໄດ້ເພິ່ນ ບໍ່ທຳມະດາເດ້. ເວົ້າແລ້ວເພິ່ນກໍໃສ່ນະ ເວົ້າແລ້ວເພິ່ນກໍໃສ່ ຍ່ອງໃສ່ນັ້ນແຫຼະ. ໂອ້ ເວົ້າ ອົາບົວເງິນໃສ່ນຳ ກໍຊິໃສ່ນຳຄືກັນ ແຕ່ວ່າເຮົາຊິໃສ່ໜ້ອຍດອກ ໃສ່ບໍ່ຫຼາຍ. ນີ້ເຫັນບໍ່? ຂອງດີ ປາໜາໜູ ນີ້ແຫຼະຕົວແລກແຫກມັນ. ໄດ້ຢູ່ສອງແຄບ ສອງແຄບເຮົາໝົດບໍ່? ເອົາສອງ ບັກໃຫຍ່ນີ້ມັນຊິສຸກຢູ່ບໍ່? ໂອ້ ໄຟເຮົາຍັງຫຼາຍຢູ່. ກະລືມເຕະຍ່າງບັງກ້ອງເຮົານະ ຍ່າງບັງໂລດ ກ້ອງຕັດອອກ ບາງຊ່ວງບາງຍາມບໍ່ເອົາໝົດດອກ ເອົາໝົດຢ້ານມັນຊິຍາວໂພດ. ດີໄດ໋ ທາງຂອງນາຍພານເພິ່ນພາມາລົງ ທາງໄຊສີມື້ນີ້ ພີ່ນ້ອງ ມາບໍ່ຖືກຕົວປະ ບໍ່ ຕົວປະຂຶ້ນນັ້ນ ມັນກະຄືວ່າຫັ້ນແຫຼະ ເຂົາກໍໂທຫາເພິ່ນເລີຍ ກໍໂທຫາເພິ່ນຢູ່ ແຕ່ວ່າມັນກໍບໍ່ໄດ້ບັນຍາກາດໄດ້ນີ້ ບໍ່ໄດ້ບັນຍາກາດປານນີ້ອີກ. ຕອນນີ້ກຳລັງພວມ ກຳລັງພວມຊິສຸກພີ່ນ້ອງເອີຍ ນະ ສຸດຍອດເລີຍ. ໝໍຊິໄດ້ເສີບແລ້ວຕິ ໝໍຊິໄດ້ ຕັດຕຸກຕົວນີ້ໂລດນະ ເສີບແລ້ວເດ້ນີ້ ນະ ໂອ້ ຄັກໆໆ ເນາະ ມາທາງນີ້ກໍມີ ບັກສອງຊາວ ບັກຫຍັງ ບັກສອງຊາວ ອັນນີ້ບັກໝໍຕົ້ມຫັ້ນຕິນີ້ ແລ້ວກໍ ໂອ້ ຄັກ ເຄື່ອງແກ້ມເພິ່ນນີ້ກໍ ເຄື່ອງຈ້ຳແຈ່ວນີ້ກໍໂອເຄໄດ໋ພີ່ນ້ອງເອີຍ ຖືວ່າ ຖືມາຄົບຊຸດຢູ່ໄດ໋ນີ້ ນີ້ຂາດບໍ່ໄດ້ນີ້ ເຫັນບໍ່ ນ້ຳປາຮ້າ ແຈ່ວປາຮ້າ ບໍ່ແມ່ນແມ່ບຸນລຳເນາະ ຕົວນີ້ນະ ບໍ່ແມ່ນປາຮ້າແມ່ບຸນລຳ ບຸນບ່າວວັນ ບໍ່ມີສັງລະ ສຸກແລ້ວ ພ້ອມເສີບ ເອົາທາງຫ້ອງຕິ ເຕີມກ່ອນ ໂອ້ ເຕີມບໍ່ ບໍ່ທັນໄດ້ເຕີມຊ້ຳເພິ່ນ ໂອ້ຍເນາະ ຊ່ວງນີ້ຫາແຕ່ແນວເຕີມ ຄັນມີແນວເຕີມມ່ວນຢູ່ໄດ໋ເນາະ ໄປປ່າໄປດົງເນາະ ໂອ້ຍ ເຕີມຄູ່ບ່ອນຄູ່ຄັກຄູ່ຍາມເລີຍ ຄັກຕົວະ ຄັກເນາະ ນອນປ່າຜູ້ດຽວກໍໄດ້ແໝ ນອນປ່າຜູ້ດຽວກໍໄດ້ ຄັນວ່າໄດ້ເຕີມໄດ້ແກ່. ກິນເຂົ້າເບິ່ງບັນຍາກາດພີ່ນ້ອງ ທີ່ທາງນີ້ແມ່ນ້ຳເຊກະມານ ຢູ່ຂ້າງສວນ ຄັນຢາກເກັບຜັກເກັບຫຍ້າ ໝາກຖອກໝາກຖົ່ວກະເກັບໄດ້ເພິ່ນວ່າ ຂໍແລ້ວເພິ່ນວ່າ ເປັນມື້ດ່ານຳຫຼັງ ປ່າ ນີ້ຖືໂອກາດດີມື້ນີ້ ດີ ຫານ້ຳມັນບໍ່ໄດ້ ດີຂະໜາດ ມາຫຼີ່ຢູ່ປ່າ ໄປທາງໃດບໍ່ໄດ້ເດ້ພີ່ນ້ອງເອີຍ ຫານ້ຳມັນ ນີ້ ເຫັນບໍ່ ນີ້ ໃຄແນ່ຢູ່ເນາະ ຕອນກັບຊິບໍ່ໄດ້ພາຍເຮືອເນາະ 7 ເຊັນ ໄດ້ປາໜ້າໜູ ແລ້ວກະຮ່ອງທີສອງກະໄດ້ຫຼາຍເຕີບ ຫຼາຍຮີບເຕີບຢູ່ມື້ນີ້ ສ່ຳຊິກິນແລ້ວ ສ່ຳຊິກິນຢູ່ ພຸ້ນແຫຼະ ກຳລັງເລີ່ມປີ້ງໃໝ່ອີກ ໂຕ ແບ່ງໃຫ້ກິນເດີຈານ ມາ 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 ຊິແບ່ງຢູ່ນີ້ແຫຼະນີ້ ຊິແບ່ງກັນກິນຢູ່ນີ້ ເອົາ ຈານວັນເພິ່ນເຕີມເບິ່ງ ເອົາ ໃຫ້ຈານວັນເພິ່ນເຕີມນຳແດ່ ເອົາລະ ພີ່ນ້ອງ ໂອ້ ອັນນີ້ມັນກະຄືຊິເຕີມຄັກກວ່ານ້ຳເຊຢູ່ດອກ ຕາມເບິ່ງ ຕອນນີ້ກິນລະອາກາດສົດໃສເດ້ ບໍ່ ບາງຄົນວ່າກິນເຫຼົ້າເສຍນິໄສ ນິໄສນີ້ມັນເສຍບາງຄົນດອກ ມັນຂຶ້ນກັບບຸກຄົນເດີ ກິນແລ້ວປ່ຽນນິໄສໄດ້ເດີ ປ່ຽນນິໄສ ເອີ້ນວ່ານ້ຳປ່ຽນນິໄສ ນ້ຳປ່ຽນນິໄສ ກິນແລ້ວ ກິນຈັກຈອກສອງຈອກນີ້ຍິ້ມເລີຍ ຕອນນີ້ກະຖືວ່າສຸກຮຽບຮ້ອຍແລ້ວບັດນີ້ ເຮັດວຽກບັດນີ້ ເຮັດເລີຍເຊຍ ພ້ອມເສີບເລີຍ ເຮັດວຽກ ເຮັດວຽກ ໂອ້ ນີ້ແຫຼະອາຫານການກິນມື້ນີ້ ຄັກໆ ພີ່ນ້ອງ ປີ້ງປາສ້ອຍ ສຸດຍອດພີ່ນ້ອງ ປາໜ້າໜູ ສຸກແລ້ວ ສຸກແລ້ວພີ່ນ້ອງເອີຍ ປາໜ້າໜູບໍ່ນີ້ ໜ້າໜູ ໜ້າໜູ ປາໜ້າໜູ ກໍຄື ໂຕນີ້ ກຳລັງຊິໄດ້ກິນຄັ້ງແລກຄືກັນ ທາງກ່ອນເດີໂຕນີ້ ຄັນໄດ້ກິນປາ ໂຕນີ້ປາຫາກ້ວຍໂຕນີ້ ມາ ບາດນີ້ ແຊບ ເອົາແລ້ວບາດນີ້ ມາເດີພີ່ນ້ອງ ພາບ່າວບົວເງິນມາກິນເຂົ້າປ່າບາດນີ້ ຂອງແຊບ ແຊບເອງ ຫາເອງ ຂອງແຊບບາດນີ້ ຄວາມສຸກມັນຫາໃສບໍ່ໄດ້ເນາະ ມັນຕ້ອງຫາເອງ ຢາກມີຄວາມ ສຸກ ຊອຍພີ່ນ້ອງເອີຍ ເອົາ ເອົາມາຂີບໂຕເລີຍ ເຂົ້າໜຽວ ຈ້ຳແຈ່ວປາແດກ ຄັກ ໂອ້ ຜັກອັນນີ້ງາມຄັກເນາະ. ຫອມໆ ປົ່ນກັບເພື່ອນເດີ. ສຸດຍອດ ເປັນແກງອາຫານຊັ້ນສູງ. ເຂົ້າປຽກຝົນ. ເຂົ້າປຽກຝົນບໍ່? ທີ່ອັນນັ້ນ ເອົາຫວ່າງຝົນຕົກ ຊ່ວງພາຍຸເຂົ້າເດ້ ຊ່ວງກ່ຽວເຂົ້າສູ່ອັນນັ້ນ ຊ່ວງພາຍຸ. ດຳບໍ່ຢ້ານຖ່ານໄມ້ຕື້ຢູ່ນີ້ເນາະ. ເອົາລະ ເອົາລະ. ເອົາ ເມື່ອຍແລ້ວເດ້ ບ່າວບົວເງິນເອີຍ. ເອົ້າ ເນາະ ລັດຄິວ ພີ່ນ້ອງ. ຕາມສະບາຍໂລດ. ບ່າວບົວເງິນເອົາຊ້າຫຼາຍ ເອົາກ່ອນ. ເອົາຕາມສະບາຍໂລດ. ພາເພິ່ນມາບໍ່ເສຍທ່ຽວແລ້ວມື້ນີ້. ແກ້ມື ແກ້ມືເດ້. ແກ້ມື ມື້ນີ້ແກ້ມື. ໂອ້ ຊິໄດ້ອາຫານບໍ່ມາເນາະ. ຄັນອາຫານມາຄັກແລ້ວ. ຝາກເຖິງບ່າວຮັດພາເບິ່ງເດີ. ມື້ນີ້ເຈົ້າບໍ່ມາ ເຈົ້າພາດແລ້ວ. ໂອ້ຍ ໄປກະໂດດ. ລືມ. ນະ ເລື່ອງພວກເມຍເທົ່ານັ້ນຈ້ະ. ຂ້ອຍບໍ່ເປັນສັງດອກ. ນ້ອງສະພອນນີ້ເຈົ້າຜູ້ຊາຍ. ຫຼັງຈາກກິນ ຂັບລົດຢູ່ພຸ້ນ ເຂົ້າແລ້ວຮຽບຮ້ອຍແລ້ວ ພີ່ນ້ອງ ກະຊິພາກັນກັບກ່ອນ ພີ່ນ້ອງເອີຍ. ເບິດສອງຄົນ ໄອ້ທິດຂັບລົດ ລົດຈົກເດີ ພາກັນກັບ ດຽວຊິຂີ່ເຮືອກັບເມືອທ່າພຸ້ນແຫຼະ ພຸ້ນພີ່ນ້ອງ ທ່າເຮົາຢູ່ເທິງພຸ້ນ ທ່າບ້ານເຮົາ. ກະສຳລັບຄລິບນີ້ກະຊິເອົາສ່ຳນີ້ກ່ອນພີ່ນ້ອງ ລໍຕິດຕາມໄດ້ໃນຄລິບໜ້າພີ່ນ້ອງ. ບາຍບາຍພີ່ນ້ອງເອີຍ.